ຈະທຳ ໄດ້ແກ່ຄວາມຈິງແຫ່ງຄວາມຈິງຢູ່ໃນທຳມະຊາດ ອັນໄດ້ແກ່ ເກີດ ແກ່ ເຈັບ ຕາຍ ເປັນວັດຕະສົງສານ ວຽນວ່າຍຢູ່ໃນໂລກຂອງສັບພະສັດທັງຫຼາຍ. ການພິຈາລະນາເບິ່ງທຳມະຊາດ ກໍຄືເບິ່ງຄວາມເປັນຈິງຂອງໂລກກະທັດ ໂລກທີ່ໝູນວຽນໂຄຈອນອ້ອມດວງຕາເວັນ 1 ປີໄດ້ມີ 365 ວັນ ເປັນຮອບໜຶ່ງ ແລະ ແຕ່ລະມື້ ໜ່ວຍໂລກກໍຈະຜັດປ່ຽນກັນ ແຈ້ງ ແລະ ມືດ ເປັນແນວນີ້ມາ ແລະ ຈະເປັນແນວນີ້ໄປຈົນກວ່າໂລກຈະແຕກສະຫຼາຍ. ກໍເໝືອນຢູ່ໃນຕົວຂອງຄົນເຮົາ ບໍ່ມີພຽງແຕ່ຄົນດຽວ ຈະບໍ່ມີທັງດີ ແລະ ຊົ່ວ ຄຽງຄູ່ກັນໄປຢູ່ໃນຕົວ ໂດຍບໍ່ມີໃຜຈະຫຼີກລ່ຽງໄປໄດ້. ການທີ່ຈະກ່າວຫາວ່າຄົນນັ້ນບໍ່ດີ ເຮົານີ້ແຫຼະດີ ເປັນຄວາມເຂົ້າໃຈຜິດຕໍ່ສັດຈະທຳໃນຄວາມເປັນຈິງຂອງສັດໂລກຢ່າງແທ້ຈິງ. ທຸກຄົນເບິ່ງຮູບກາຍພາຍນອກກ້ຽງເກົາ ເສາະໃສງົດງາມ, ແຕ່ຊ້ອນເຊື່ອງຢູ່ພາຍໃນເນື້ອໜັງ, ໂດຍສະເພາະທີ່ທ້ອງໄສ້ ລ້ວນແຕ່ແມ່ນຂອງເນົ່າເໝັນສາບຄາວ. ຮູບຮ່າງເປັນພຽງກອງກະດູກ ມີທັງໜັງຫຸ້ມຫໍ່ ແລ້ວເດີນເຫີນໄປມາໄດ້ດ້ວຍກົນໄກອັດຕະໂນມັດຊະນິດພິເສດ ແລະ ມະຫັດສະຈັນ, ຊຶ່ງບໍ່ຕ່າງຫຍັງກັບເຄື່ອງຍົນກົນໄກທີ່ຕ້ອງມີເຄື່ອງຈັກ, ມີນ້ຳມັນ ເປັນສິ່ງຫຼໍ່ລ້ຽງຈຸດປະກາຍ ເກີດໃຫ້ມີພະລັງຂັບເຄື່ອນ ແລ່ນໄປໄດ້ມາໄດ້ຊັ້ນໃດ. ມະນຸດກໍມີການເໜັງຕີງ ກໍ່ໃຫ້ເກີດກະແສໄຟແຫ່ງຈິດວິນຍານໃນຄວາມຮູ້ສຶກນຶກຄິດ ແລະ ເໜືອກວ່າເຄື່ອງຍົນກົນໄກໃດໆໃນໂລກ ກໍຄືແຮງລິດສະຫຍາ ອາຄາດ ກຽດ ຊັງ ຮັກ ໂລບ ໂກດ ຫຼົງ ຕັນຫາ ລາຄະ ກໍ່ໃຫ້ເກີດເສິກສົງຄາມ ຂ້າລ້າງຜານກັນເອງມາໂດຍຕະຫຼອດ. ກໍເພາະມະນຸດເປັນທັງຜູ້ສ້າງ ເປັນທັງຜູ້ທຳລາຍໄປພ້ອມກັນໃນເວລາດຽວກັນນັ້ນ. ທຸກຄົນເກີດມາແລ້ວລ້ວນແຕ່ພາກັນກ້າວຍ່າງເດີນໄປຫາຫຼຸມຝັງສົບຂອງໃຜຂອງລາວ, ທັງໆທີ່ຮູ້ດີແກ່ໃຈຕໍ່ຊະຕາກຳນີ້ອັນດຽວກັນ. ບົນເສັ້ນທາງກ້າວເດີນໄປນັ້ນ, ແທນທີ່ຈະຖະໜອມແພງຮັກຕໍ່ກັນ, ຊ້ຳພັດອິດສາບັງບຽດ ຮາວີ ບີໂບຍ ຂ້າຟັນລັນແທງ ປະຫານກັນໄປຕາມຕະຫຼອດເສັ້ນທາງ, ເຊິ່ງຫຼາຍຄົນຕ້ອງລົ້ມຕາຍເດຍລະດາດ ເປັນໄລຍະຂຸມຝັງສົບ ຫຼື ກອງຟອນ, ເຊິ່ງແຕ່ກ່ອນຈຶ່ງມີພ້ອມພຽງແຕ່ລະກະບຽບນິ້ວບໍ່ວ່າງເວັ້ນ ພຽງແຕ່ຈຸດດຽວຂອງເນື້ອທີ່ດິນ, ໂດຍບໍ່ເລືອກຊັ້ນວັນນະ ສັງຂານ ເພດ ໄວ. ເພື່ອກຽມຮອງຮັບເອົາຊາກສົບທີ່ຈະຝັງ ຫຼື ເມື່ອຮູ້ແນວນີ້ແລ້ວ, ມີແຕ່ຫົນທາງໜຶ່ງຫົນທາງດຽວທີ່ຈະດັບທຸກໄດ້ ກໍຄືພາກັນຫັນໜ້າເຂົ້າສູ່ສິນທຳ ເພື່ອປັດແຜວຫົວໃຈໃຫ້ຜ່ອງແຜ້ວ ປາສະຈາກໄພລາຄະແຫ່ງກິເລດທັງຫຼາຍທັງປວງ ເພື່ອບັນລຸມັກຜົນພະນິບພານດິບ ກໍຄືບັນລຸມັກຜົນແຫ່ງຄວາມສຸກໃນຄາວຍັງມີຊີວິດຢູ່. ຄວາມສຸກທີ່ແທ້ຈິງກໍຄືການລະເລີກໂກດຫຼົງ, ບໍ່ມົວເມົານຳຕັນຫາລາຄະ ກອງໄຟມາໄລກັນແຫ່ງທຸກ ຈຶ່ງບໍ່ໝົກໄໝ້ເຜົາຜານຢູ່ໃນຫົວໃຈ. ເມື່ອເສບສຸກໃນນິບພານສຸກ ເມື່ອດັບຂັນໄປແລ້ວ.